ມື້ນີ້ເນາະ ຂ້າພະເຈົ້າໂຈ້ ມູນນິທິກູ້ໄພລຸງໂລດ ກະໄດ້ມາສົ່ງຄົນເຈັບຢູ່ທີ່ໂຮງໝໍແຂວງເນາະ ໂຮງໝໍແຂວງ ຜູ້ທີ່ຊື່ຊູ ຖືກຍິງ ຖືກປຸ້ນເອົາລົດຢູ່ທີ່ສຸຍ ເມືອງຈຳພອນ ແຂວງສະຫວັນນະເຂດ. ຕອນນີ້ຂ້າພະເຈົ້າໄດ້ນຳຕົວມາສົ່ງທີ່ໂຮງໝໍເປັນທີ່ຮຽບຮ້ອຍເນາະ. ຕອນນີ້ ຕາມເຫດເບື້ອງຕົ້ນແມ່ນໂຈນໄດ້ປຸ້ນເອົາລົດຄັນໜຶ່ງແມ່ນບໍ່? ແມ່ນ. ປຸ້ນເອົາລົດຄັນໜຶ່ງ ລະລົດຈັກຫຍັງ? ເວບໄທ. ລົດຈັກເວບໄທ ເວົ້າດັງໆ. ລົດຈັກເວບໄທ. ລົດຈັກເວບໄທ ສີຫຍັງ? ສີຟ້າ. ລະໂຈນລະໄປທາງໃດ? ຂຶ້ນໄປທາງສະຂຶນ. ຂຶ້ນໄປທາງສະຂຶນແມ່ນບໍ່? ແມ່ນໆ. ຕອນນີ້ຂ້ອຍເອົາມາສົ່ງເປັນຮອດທີ່ມືໝໍເປັນທີ່ຮຽບຮ້ອຍເນາະ ແຕ່ວ່າໃນການໃຊ້ຈ່າຍ ທາງຍາດເຈົ້າມາແລ້ວບໍ່? ກຳລັງມາ. ກຳລັງມາ ແລະ ຈຸມເຈົ້າມີເງິນບໍ່ຕອນນີ້? ບໍ່ມີ ມາຫຼິ້ນຊື່ໆນະ. ມາຫຼິ້ນ ມາຫຼິ້ນ. ຈຸມເຈົ້າເພິ່ນມາສຸຍແລ້ວບໍ່ມີເງິນ? ແມ່ນ. ແລ້ວບັດນີ້ຈຸມເຈົ້າມາຫາໝໍນີ້ ມີເງິນຕິດໂຕຜູ້ເທົ່າໃດ? ຜູ້ລະແສນ ຜູ້ລະ 20. ມັນຜູ້ລະແສນ. ໃນການໃຊ້ຈ່າຍເບື້ອງຕົ້ນເນາະ ເຮົາກໍຕ້ອງອອກກ່ອນເນາະ. ນີ້ຂ້າພະເຈົ້າຈະເອົາເງິນໃຫ້ໃຊ້ຈ່າຍກ່ອນເນາະ. ຈັບອັນນີ້ກ່ອນ. ດຽວອ້າຍເອົາເງິນໃຫ້ກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນີ້ອ້າຍ ເອົາໃຫ້ໃຊ້ຈ່າຍ. ນີ້ອ້າຍ ເດີ ລຳບາກ. ອັນນີ້ເອົາໄປໃຊ້ຈ່າຍຄ່າຫືດຄ່າຢາກ່ອນເນາະ. ດຽວມີຫຍັງຄ່ອຍວ່າກັນເນາະ ນ້ອງຊາຍເດີ. ເພາະວ່າພໍ່ແມ່ຍາດຕິອ້າຍກັບນ້ອງຊຸມເຈົ້າຍັງບໍ່ມາເດ້. ໂດຍ ຕ້ອງອ້າຍເປັນຜູ້ດູແລກ່ອນເນາະ. ໂດຍ ໄປຫາໝໍ ມາ. ຕອນນີ້ເຮົາກໍຊິໄປຍື່ນເອົາເອກະສານອີ່ຫຍັງຕ່າງໆເນາະ ເພາະວ່າຜູ້ບາດເຈັບ. ອັນນີ້ຊື່ວ່າຈັ່ງໃດນີ້? ຊື່ນ້ອຍ ເປັນອ້າຍລູກພີ່ລູກນ້ອງ. ເປັນອ້າຍຂອງຜູ້ນັ້ນ? ແມ່ນ. ຜູ້ຊື່ຊູນັ້ນ? ໂດຍ. ເຈົ້າເປັນລູກພີ່ລູກນ້ອງ? ໂດຍ. ອັນນີ້ເດ ເປັນໃຜ? ເອັດ. ເປັນເອັດ ຊື່ເອັດ. ຊື່ອິດ. ຊື່ອິດ ເປັນໝູ່ບໍ່? ເປັນລູກພີ່ລູກນ້ອງ. ເປັນລູກພີ່ລູກນ້ອງຄືກັນອີກ. ອັນນີ້ເດ? ຊື່ເຕ້. ຊື່ເຕ້. ມູນ. ໝູ່ມາແຕ່ໃສ? ບ້ານດຽວກັນ. ບ້ານດຽວກັນ ໂຄກກາງ. ໂດຍ. ເຂດ? ເມືອງຈຳພອນ ແຂວງສະຫວັນນະເຂດ. ເຂດ 7. ເຂດນານົກຂຽນ. ໂດຍ ໂດຍ. ເມືອງຈຳພອນ ແຂວງສະຫວັນນະເຂດເນາະ. ໂອເຄ. ຕອນນີ້ທາງເຮົາຊິໄປຍື່ນເອົາເອກະສານອີ່ຫຍັງຕ່າງໆເນາະ ເພາະວ່າຈະໄດ້ນອນທຳການຮັກສາເດີ. ເອົາປິດກ່ອນກໍໄດ້ ຢືນຢູ່ກໍໄດ້. ນີ້ເນາະ ທາງເຮົາກໍ ຂ້ອຍກໍໄດ້ພາເພິ່ນແລ່ນເອກະສານການນອນໃນການຮັກສາປິ່ນປົວເນາະ. ໄປ ຊິໄປຫ້ອງເບີ 7 ບັດນີ້ ເພາະວ່າເຮົາ ອ້າຍແລ່ນໜັງສືໄປໃຫ້ເນາະ. ຫ້ອງເບີ 7 ເພາະວ່ານ້ອງເພິ່ນບໍ່ຮູ້ເນາະ ນ້ອງເພິ່ນບໍ່ຮູ້ ຂ້ອຍກະເປັນຜູ້ແລ່ນໃຫ້ຄວາມສະດວກທຸກຢ່າງ. ນີ້ເນາະ ຍ່າງຂຶ້ນກ່ອນເນາະ. ເຂົາໃຫ້ອັດໄດ້ ພັກກ່ອນກໍໄດ້. ບັດນີ້ເຮົາກໍ ເພິ່ນບໍ່ໄດ້ໃຫ້ເອົາຢາຫຍັງກ່ອນບໍ່? ຈະເອົານີ້ເນາະ. ໂອເຄ ບັດນີ້ເຮົາກໍແລ່ນໜັງສືແລ້ວເປັນທີ່ຮຽບຮ້ອຍແລ້ວເນາະ ທຸກຢ່າງທີ່ຂ້າພະເຈົ້າແລ່ນໃຫ້ ເພິ່ນກໍໄດ້ນອນເນາະ. ຕອນນີ້ແພດກຳລັງຜ່າ ຫຼືວ່າກຳລັງທຳການຮັກສາຢູ່ເນາະ ວ່າຊິເປັນແບບໃດເນາະ ຕິດຕາມຕອນຕໍ່ໄປ. ຕິດຕາມເປັນກຳລັງໃຈໃຫ້ເນາະ ນ້ອງໆເດີ. ໂດຍ ໂດຍ ເອົາ ມີອ້າຍກໍເຮັດໃຫ້ໄດ້ສ່ຳນີ້ລະເດີ. ຈະເກັບໄວ້ອັນນີ້ ເພາະອ້າຍກໍມີວຽກຊິໄປຮັບເຫດຕໍ່ ອ້າຍຊິເມືອເນາະ. ຝາກເຖິງສັງຄົມເນາະ ພໍ່ແມ່ພີ່ນ້ອງ. ໂດຍ ຂ້ອຍກໍໄດ້ຊ່ອຍເປັນການຢຽວຢາເບື້ອງຕົ້ນເນາະ 1 ລ້ານເປັນທີ່ຮຽບຮ້ອຍ ແລ້ວກໍຊ່ອຍແລ່ນໜັງສືເນາະ ເອົາຂັບມາສົ່ງໃຫ້ຢູ່ທີ່ໂຮງໝໍແຂວງເນາະ ນຳຕົວມາສົ່ງຢູ່ທີ່ໂຮງໝໍແຂວງເປັນທີ່ຮຽບຮ້ອຍແລ້ວ ແລ່ນເອກະສານຄົບເບິດທຸກຢ່າງ. ກໍມີແຕ່ຂ້ອຍກໍຊິໄດ້ເມືອ ມີແຕ່ທາງນ້ອງໆເພິ່ນກໍຊິລໍຍາດເພິ່ນເນາະ ມາເບິ່ງອີກເທື່ອໜຶ່ງເນາະ ແລ້ວກໍແຈ້ງຕຳຫຼວດແລ້ວເປັນທີ່ຮຽບຮ້ອຍເນາະ. ຝາກຕິດຕາມເດີເນາະ ເບາະແສຂອງໂຈນແມ່ນຫຍັງໄປທາງໃດ ຜູ້ໃດໃຫ້ຂ່າວ ເລກລົດທະບຽນຫຍັງ? ຈຳໄດ້ບໍ່? 6441. ກ ຫຍັງບໍ່? ກ ຈ ບໍ່? ຈຳບໍ່ໄດ້. ອັນນີ້ຂັບລົດເນາະ ຂັບລົດກໍຍັງຈຳທະບຽນລົດຕົວເອງບໍ່ໄດ້ ກໍບໍ່ເປັນຫຍັງເນາະ. ໜັງສືລົດຢູ່ເຮືອນແມ່ນບໍ່? ໂດຍ. ພໍ່ແມ່ຊຸມເຈົ້າກຳລັງມາແມ່ນບໍ່? ໂດຍ. ໂອເຄ ຝາກເຕືອນໄພສັງຄົມເນາະ ພໍ່ແມ່ພີ່ນ້ອງ ຜູ້ໃດໄປຫຼິ້ນຢູ່ສຸຍ ເວລາຄ່ຳໆແລງໆ ກໍລະມັດລະວັງແດ່ເນາະ. ຂະໜາດມາກັນນີ້ ມາກັນຈັກຄົນ? ຊຸມເຈົ້າມາກັນ ຫົກ. ມາກັນຫົກຄົນເນາະ ຊຸມເຈົ້າເບິ່ງເນາະ ມາກັນຫົກຄົນ ມີແຕ່ຜູ້ຊາຍສ່ຳນີ້ ໂຈນມີແຕ່ສອງຄົນເນາະ ແຕ່ໂຈນມີປືນ ໂຈນຈົກປືນອອກມາ ພວກນີ້ແລ່ນປົບເບິດເນາະ ຫຼົບໜີເບິດ ແຕ່ຜູ້ທີ່ຖືກຍິງນະຍັງຢູ່ລົດ ແລະໂຈນມັນເລີຍຍິງເນາະ. ຄົນນັ້ນຍັງນັ່ງຄາບລົດຢູ່ ແລ້ວເພິ່ນບໍ່ໄດ້ແລ່ນເນາະ ແຕ່ພວກນີ້ແລ່ນຖິ້ມລົດ ແລ້ວກະໂຈນເລີຍຍິງ ຍິງແລ້ວທ້າວນັ້ນລົ້ມລົງ ແລ້ວກະ ແມ່ນບໍ່? ທ້າວນັ້ນລົ້ມບໍ່? ລົ້ມ. ໂຈນມັນຍິງບໍ່? ຍິງ ຍິງແລ້ວກໍລາວກໍຮ້ອງໂອກໆ ແລ້ວກໍເຊໄປເຊມາ ລົດຕຳ. ອໍ ໂຈນມັນຍິງປຶບ ແລ້ວກະລາວກໍເຊໄປເຊມາ ອັນຜູ້ຂັບລົດເຊໄປເຊມາ ແລ້ວກະລົ້ມ. ໂດຍ. ລົ້ມແລ້ວໂຈນມັນເຮັດແນວໃດຕໍ່? ມັນກໍເອົາລົດຜູ້ນີ້ທີ່ຈອດປະໄວ້ຂ້າງຫຼັງ. ອໍ ແລ້ວມັນກໍເອົາລົດເລີຍແມ່ນບໍ່? ໂດຍ. ເອົາລົດແລ້ວມັນກໍຂັບຂຶ້ນໄປທາງໃດ? ທາງສະຂຶ້ນພຸ້ນລະ. ທາງບ້ານສະຂຶ້ນ. ໂອ້ ແລ້ວມີຕຳຫຼວດບໍ່ຢູ່ໃນຊ່ວງເວລານັ້ນ? ມີບໍ່? ມີ ເຫັນຄັນໜຶ່ງເຂົ້າໄປ. ຕຳຫຼວດຫັ້ນເດ້. ໂດຍ. ໂຕແນ່ໃຈບໍ່ວ່າແມ່ນຕຳຫຼວດ ຫຼືວ່າເປັນ ປກສ ບ້ານ? ຈັກແຫຼະ ເຫັນເຂົາວ່າຕຳຫຼວດລະຫວາ ຂ້ອຍກໍບໍ່ຮູ້ວ່າລົດ. ອັນນີ້ຄຳໃຫ້ການຂອງຜູ້ຢູ່ໃນເກີດເຫດ ຢູ່ໃນສະຖານທີ່ ຍັງບໍ່ທັນນະ ຍັງບໍ່ທັນຮູ້ທີ່ແນ່ຊັດເດີວ່າແມ່ນຕຳຫຼວດບໍ່ ຢ່າຟ້າວເນາະ ເພາະວ່າມັນມີຜົນກະທົບ ບໍ່ແນ່ໃຈ ແນ່ໃຈບໍ່ ຫຼືບໍ່ແນ່ໃຈ ເຮົາກໍຕ້ອງເວົ້າແບບນີ້ ບໍ່ແນ່ໃຈແບບຊີ້ ບໍ່ແນ່ໃຈວ່າແມ່ນຕຳຫຼວດຫຼືບໍ່ເນາະ ຜູ້ທີ່ໄປຕາມນະໃຫ້ແມ່ນບໍ່? ເອົາ ເທົ່ານັ້ນເດ້ເນາະ ສັງຄົມເນາະ ຂ້າພະເຈົ້າກໍເຮັດທຳຕາມໜ້າທີ່ຮຽບຮ້ອຍ ໄປເອົາຢູ່ສຸຍ ແລ້ວກໍເອົາມາສົ່ງຢູ່ທີ່ໂຮງໝໍແຂວງ ແລ້ວກໍໄດ້ຈັດແຈງທຸກຢ່າງໃຫ້ເພິ່ນເນາະ ເພິ່ນຊິໄດ້ນອນໂຮງໝໍ ແລ້ວເພິ່ນກໍໂທຫາຍາດເພິ່ນແລ້ວເນາະ ທາງຂ້ອຍກໍຊິໄດ້ເມືອ ຂອບອົກຂອບໃຈເດີທຸກຄົນ ເດີນ້ອງເດີ ໂອເຄ.